ສະບາຍດີຈ້າ ພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມາ ດຽວມື້ນີ້ເຮົາຈະພາທຸກຄົນມາແກງໜໍ່ໄມ້ກິນເຂົ້າສວຍເນາະ. ຂ້ອຍຄິດວ່າຂ້ອຍຕ້ອງເປັນພວກຄົນທີ່ວ່າມີເຊັນ ມີຈິດສຳຜັດແຫຼະທຸກຄົນນະ ເພາະວ່າເວລາທີ່ຂ້ອຍຄິດຢາກຫຍັງຫັ້ນນະ ມັນຈະມີຄົນນະມັກເອົາສິ່ງນັ້ນມາຫາຂ້ອຍໂລດນະ. ຂ້ອຍຈະແມ່ນແຕ່ສຳລັບເລື່ອງແນວຢູ່ແນວກິນເດີທຸກຄົນ ແຕ່ຖ້າເປັນເລື່ອງອື່ນນະ ບອກໄດ້ເລີຍວ່າບໍ່ມີທາງເລີຍ. ໂດຍສະເພາະເລື່ອງເລກເລື່ອງເບີນະ ຮອດບໍ່ໃກ້ບໍ່ສຽດບໍ່ສຽວຈັກດີ້ເລີຍທຸກຄົນເອີຍ. ນີ້ລະເນາະ ເຂົາວ່າຄົນມັກກິນນະ ແມ່ນແຕ່ສຳລັບເລື່ອງຢູ່ເລື່ອງກິນ. ບາດເລື່ອງເລກເລື່ອງເບີຫັ້ນນະ ຢາກໃຫ້ແມ່ນຈັກງວດຫັ້ນນະ ກໍຍັງບໍ່ໃກ້ບໍ່ສຽດບໍ່ສຽວເລີຍນະທຸກຄົນເອີຍ. ຊື້ບາດໃດກໍຫາຍແວບຫາຍວັບເລີຍ. ຄາແຕ່ຝອຍໄປຝອຍມາ ໝໍ້ໜໍ່ໄມ້ຂອງເຮົາກໍໄດ້ຟົດບວດໆແລ້ວ. ສິ່ງທີ່ຂາດບໍ່ໄດ້ສຳລັບແກງໜໍ່ໄມ້ກໍຄືປາແດກນົວໆເດີ. ສ່ວນຜັກທີ່ໃຊ້ມາເໝືອດກໍແລ້ວແຕ່ຜູ້ມັກເດີທຸກຄົນເດີ. ພໍມາຮອດຕອນນີ້ແກງໜໍ່ໄມ້ຂອງເຮົາກໍເສັດຮຽບຮ້ອຍແລ້ວເດີທຸກຄົນ. ມາເດີ ມາກິນແກງໜໍ່ໄມ້ນຳກັນ.